ກາບທັກທາຍສະບາຍດີທຸກຄົນ ສະບາຍດີເດີ. ໃນຄລິບນີ້ກໍຕໍ່ຈາກຄລິບມື້ວານນີ້ທີ່ທຸກຄົນໄດ້ຮັບຊົມນະ. ເອົາ ໃນຕອນນີ້ເຮົາຈະໄດ້ອຳລາພາຈາກສຳລັບສະຖານທີ່ແຫ່ງນີ້ອີກຄັ້ງທຸກຄົນ. ນີ້ໄຟກຳລັງລຸກຢູ່ ເຮົາຈະປະໃນນີ້ເລີຍ ຍັງແຕ່ໄຟເຫຼືອເດ້. ແຕ່ວ່າເຮົາມີເຊື້ອໄຟອີ່ຫຍັງທີ່ລຽບຮ້ອຍ ເຮົາຈະເດີນທາງໜ້າ ພ້ອມດ້ວຍທີມງານຄືເກົ່າໄດ໋ນີ້ ເຕີມຄົນດອຍ ແລ້ວກໍຄິດເຂົ້າປ່າ. ເອົາ ໄປນຳກັນເລີຍທຸກຄົນເອີຍ. ໄປນຳກັນ ຄືເຮົາຈະເດີນຕາມຫ້ວຍນີ້ແຫຼະ. ມີດພ້າເອົາເປັນທີ່ລຽບຮ້ອຍໝົດແລ້ວບໍ່ເນາະ? ເອົາໝົດແລ້ວ ໄປ. ບາງທີຕອນແລງເຮົາຈະໄດ້ອາຫານກິນກໍມີເດ້. ໜ້າຈະໄດ້ກົບຂຽດນີ້ແຫຼະ ອັນອື່ນບໍ່ໄດ້ກໍຢ່າມັນ. ຂຽດນີ້ເຮົາໄດ້ຫຼາຍຢູ່ ມື້ແລງນີ້ ຟັງເບິ່ງທຸກຄົນ. ໂອ້ຍ ນີ້ ຄ່ອຍໆເລີຍ ອຶບ ລົງໄປເລີຍ. ໂອ້ ໂອ້ ທຸກຄົນ ຄືທາງໂຫດຂະໜາດເລີຍ ນີ້. ເດີນຕາມໂຫນຫີນເລີຍ ຄ່ອຍໆໄປນະ. ອັນນີ້ຖ້າເປັນພາສາຂອງເຮົາເອີ້ນ ໄປ ໄປ. ໃສ່ສຽບນະ. ຕົວນີ້ຈະສົ່ງເສື້ອ ເຂົາເຈົ້າລືມ ເຂົາເຈົ້າຕາກໄວ້ທຸກຄົນ. ນີ້ເສື້ອເພິ່ນຕາກໄວ້ຢູ່ນີ້ ເພິ່ນລືມກູເລີຍ. ໂອ້ ຜູ້ໃດນໍ? ອຶບ ເອີຍ ໂອ້ ຕົວນີ້ມັນຍາກໆເດ້ ນີ້. ເດີນທາງຕໍ່ທຸກຄົນ. ໃບອັນນີ້ທີ່ເຮົາເຫັນນີ້ ເຮົາສາມາດເອົາໃບນີ້ໄປຕົ້ມກັບປາ ຫຼືໄປຕົ້ມກັບຊີ້ນທີ່ວ່າມັນມີຄາວ. ໃບຕົວນີ້ມັນສາມາດດັບຄາວໄດ້ ເພາະວ່າມັນສົມໄດ໋ ໃບອັນນີ້. ແຕ່ບໍ່ຮູ້ວ່າພາສາລາວຮ້ອງແນວໃດ ຫຼືວ່າພາສາໄທເອີ້ນແນວໃດນີ້ ຕົ້ນນີ້ທຸກຄົນ. ມັນມັກຈະຢູ່ຕາມໂງ່ນຫີນໄດ໋ ນີ້ໜ້າຕານີ້ ມັນກໍຊິມີຂົນແດ່ຈັກໜ່ອຍເນາະ. ນີ້ ໃບຕົວນີ້ນີ້ ມັນເປັນສົມໄດ໋ ເຮົາຕົ້ມກັບເນື້ອ ຕົ້ມກັບປາ ໂອ້ ມັນດັບກິ່ນເລີຍ ບາດນີ້ດັບກິ່ນຄາວເລີຍ. ເອົາ ອັນນີ້ຄືຄວາມຮູ້ຈາກໃບຕົວນີ້ເນາະ ສາມາດນຳໄປປຸງອາຫານໄດ້ໄດ໋. ອໍ ໂງ່ນຫີນຂະໜາດນີ້. ແລ້ວກໍໃບອັນນີ້ເຮົາສາມາດຫຼົກໄປເຮັດ ຫຼືວ່າໄປຜັດກໍໄດ້ເດ້ທຸກຄົນ. ນີ້ ມື້ແລງນີ້ຖ້າເຮົາບໍ່ມີອາຫານກິນນີ້ ບໍ່ມີເນື້ອ ກໍເຮົາໜ້າຈະຊອກຫາແມງຕົວນີ້ ຫຼືເອົາໄປຕົ້ມເຂົ້າປຽກກໍໄດ້. ນີ້ ເອົາ ແນວນີ້ໜ້າຕາມັນເດີ ກິນໄດ້ເດ້ທຸກຄົນເນາະ ບໍ່ເບື່ອເດ້. ນີ້ ບໍ່ເບື່ອເດ້ ກິນໄດ້ທຸກຄົນ. ດຽວເອົາໄປຜັດນີ້ ບາງທີມື້ແລງຊິຊວນທີມງານເພິ່ນເຮັດຜັດ ອັນນີ້ເມນູຜັດ ເຕັມເລີຍ ກ້ອນຫີນຕົວນີ້ເຕັມແຕ່ອາຫານເດ້. ນີ້ ທີມງານເພິ່ນຢູ່ພຸ້ນ. ດີ ຜົມຍັງອະທິບາຍໃຫ້ທຸກຄົນເຂົ້າໃຈກ່ອນ. ອຶບ ຊິຕົກໄປ ປາດໂທ້ ເຮົາວ່າພັກຜ່ອນກ່ອນເນາະ ເນື່ອງຈາກວ່າເຮົາເດີນທາງມັນໄກຫຼາຍ ແລ້ວກະຮູ້ສຶກເມື່ອຍ. ພໍດີຕອນນີ້ກໍຫວ່າງປະມານ 4 ໂມງໄດ໋ 4 ໂມງຕອນແລງ. ກະບາງທີ 5 ໂມງ ຫຼື 6 ໂມງຈັກໜ່ອຍກະຊິຫຸງເຂົ້າອີກເນາະ ກິນເຂົ້າເມື່ອຍ ຍັງແຕ່ຄາບສຸດທ້າຍ ແລ້ວເຮົາກະຊິເດີນຕາມຫ້ວຍນີ້ລົງທາງລຸ່ມພຸ້ນທຸກຄົນ. ຫຼັງຈາກນັ້ນເຮົາກະຊິມີເສັ້ນທາງກັບເນາະ ກັບທາງແຄມຂອງພໍ່ເຮົານະ ລາວເຮັດທາງພຸ້ນ ແຕ່ວ່າແຄມເກົ່າໆ ລາວບໍ່ໄດ້ມາເປັນປີແລ້ວ ໜ້າຈະເສັ້ນທາງກະຮົກຮ້າງແດ່. ແຕ່ວ່າຕອນນີ້ທີມງານເພິ່ນວ່າເມື່ອຍແຮງເນາະ ກໍເລີຍຫາວິທີພັກຜ່ອນເອົາແຮງກ່ອນ ແລ້ວກໍຫຼັງຈາກຕອນແລງກໍຊິວາງແຜນແນວໃດ ຫຼືຊິເຮັດກິນກ່ອນຈະເດີນທາງ ກໍແລ້ວແຕ່. ຕອນນີ້ເພິ່ນວ່າຊິຜູກອູມາພີ້ໄດ໋ ເອົ້າ ແລ້ວຊຸມເຮົາກໍວ່າຫາວິທີມັດອູກ່ອນ ພໍດີເອົາແຮງກ່ອນນີ້ ໄມ້ເຂດນີ້ແຫຼະມັດອູ. ໂອເຄ ເຮົາຈະມັດອູພັກຜ່ອນກ່ອນເດີທຸກຄົນເດີ ບັດແລ້ວເຮົາເດີນທາງຕໍ່. ຕອນນີ້ຮູ້ສຶກເມື່ອຍເດ້. ໂອ້ຍ ນີ້ເສັ້ນທາງກໍຍັງໄກຢູ່ ບ່ອນພຸ້ນແຫຼະ ບ່ອນມັນມີນ້ຳທີ່ເລິກໆແດ່. ໄປເອົາກ່ອນ ເພິ່ນຜູກອູເປັນທີ່ຮຽບຮ້ອຍ ຍັງແຕ່ຄົມພາຄາໂດ. ເອົາ ຄົມຈະຜູກກ່ອນເນາະ ຄົມຈະນອນກາງແຫຼະບາດນີ້ ພັກຜ່ອນກ່ອນທຸກຄົນເນາະ ເມື່ອຍຫຼາຍໃນການເດີນທາງ ແລ້ວກະກະຮອກກະແຕ ນົກໜູກະເມື່ອຍເດ້ ເດີນແຫຼະຕາມຫ້ວຍຕາມຮ່ອງນີ້ເນາະ ບໍ່ມີເດ້. ເອົາ ຕອນນີ້ເຮົາເອົາແຮງກ່ອນ ເອົາເຫື່ອກ່ອນ ບັດແລ້ວຄ່ຳໆພຸ້ນແຫຼະ ເດີນກາງຄືນພຸ້ນແຫຼະ ບາງທີມີຕອນກາງຄືນ ເຮົາມາຕອນກາງຄືນໄດ໋. ໄປທຸກຄົນ. ແຕ່ວ່າມີນົກນ້ອຍໂຕໜຶ່ງທຸກຄົນ ນົກສີດຳອີກແຫຼະ. ໂອ້ ໄປລຸ້ນກ່ອນ ບາງທີລຽບຮ້ອຍເດ້. ໄປ ໄປ ອຶບ ມັນຢູ່ຈຸດສູງພຸ້ນທຸກຄົນ. ບາງທີມັນລຽບຮ້ອຍແຫຼະ ໄປເບິ່ງກ່ອນ ຄືຢູ່ເດ້. ອຶບ ມື່ນແຮງ. ຄືຊິແມ່ນຕົກຢູ່ນີ້. ໂອ້ ບໍ່ເຫັນເວີຍ. ໂອ້ ໂຕນີ້ລຽບຮ້ອຍທຸກຄົນ. ນີ້ ໂຕດຳອີກແລ້ວເນາະ. ນີ້ ໂອ້ ນົກສີດຳທຸກຄົນ ລຽບຮ້ອຍ. ໄດ້ແລ້ວ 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 ໝານອີກແລ້ວບາດນີ້ເຮົາ ໝານແລ້ວ ໝານແລ້ວທຸກຄົນ. ເຮົາໝານນະ ອັນອື່ນກໍບໍ່ເປັນຫຍັງເນາະ ເຮົາບໍ່ໄດ້ອັນອື່ນກໍບໍ່ເປັນຫຍັງ ແຕ່ວ່າເຮົາໄດ້ນົກກໍພໍໄດ້ກິນມື້ແລງນີ້. ເອົາ ນີ້ ຄືນົກເລີຍ ນົກສີດຳນີ້ ລຽບຮ້ອຍທຸກຄົນ. ພໍໄດ້ອາຫານຕອນແລງເນາະ. ບາງທີກໍຊິປີ້ງແດ່ ບາງທີກໍແລ້ວແຕ່ຈຸນ້ອງໆເພິ່ນເຮັດແດ່ເນາະ ເພິ່ນເຮັດແນວໃດກໍກິນແນວນັ້ນ. ອໍ ຕົ້ນໄມ້ຕົ້ນນັ້ນສູງໆ ເຮົາກຳລັງຈອບນົກເບິ່ງມີບໍ່ ແຕ່ວ່າບໍ່ເຫັນເນາະ ບໍ່ເຫັນມີນົກ. ເຮົາຢ້ານວ່ານົກໂຕມັນໃຫຍ່ໆ ມັນຢູ່ເທິງທຸກຄົນ ແຕ່ກໍບໍ່ເຫັນເນາະ. ໂອ້ ໄດ້ໂຕໜຶ່ງແລ້ວ ລຽບຮ້ອຍ. ໂອເຄ ພຸ້ນ ນ້ອງໆເພິ່ນຫຼັບເປັນທີ່ລຽບຮ້ອຍແລ້ວເນາະ. ເຮົາຍັງບໍ່ທັນໄດ້ຜູກອູ ທຳອິດຄົມວ່າຈະຜູກອູ ແຕ່ວ່າເຫັນນົກກໍເລີຍເອົາກ່ອນ. ໄປ ບັດນີ້ແຫຼະ ເຮົາຊິໄດ້ຜູກອູແລ້ວບັດນີ້ທຸກຄົນ ຜູກອູພັກຜ່ອນກ່ອນ. ມື້ອື່ນມື້ຮືກໍຊິໄດ້ເຫັນຊົນນະບົດແລ້ວທຸກຄົນເນາະ. ຫຼາຍມື້ແລ້ວທີ່ເຮົາບໍ່ໄດ້ເຫັນຊົນນະບົດເນາະ. ມາຂໍພັກຜ່ອນກ່ອນ. ທີ່ຮຽບຮ້ອຍແລ້ວ ຍັງແຕ່ຂຶ້ນໄດ້ ມາເນາະ ເຮົານອນກາງຫ້ວຍເລີຍເນາະ ຫ້ວຍກໍຊິໄຫຼໄປທາງນີ້. ເອົາ ມື້ແລງຕິດຕາມນຳກັນຕອນແລງນະ. ຕອນນີ້ເຮົາໄດ້ນົກແລ້ວ ການເດີນທາງຕອນນີ້ ໄດ້ນົກໂຕໜຶ່ງ. ອໍ ນີ້ຂຶ້ນອູເລີຍ ແຕ່ວ່າເຮົາຕ້ອງແກະເສື້ອເດ້ເນາະ ເພາະວ່າມັນຄັນເດ້ ແກະເສື້ອກັບແກະໂສ້ງ. ໂອເຄທຸກຄົນ ເຮົາຈະນອນພັກຜ່ອນກ່ອນເດີ ເອົາແຮງໄປຕອນແລງນຳກັນທຸກຄົນ. ຕອນນີ້ເຮົາຈະກຽມເດີນທາງອີກໄດ໋ ຫຼັງຈາກເຮົາພັກເຊົາຢູ່ນີ້ເນາະ ເຮົາປູກອູປູກແປຢູ່ນີ້ ຄືທຸກຄົນເຫັນໃນຄລິບ ແລະ ວັນນີ້ເຮົາຈະກຽມເດີນທາງໄປຕາມຫ້ວຍນີ້ ເຮົາບໍ່ໄດ້ກິນເຂົ້າເດ້ເນາະ. ນີ້ມີແຕ່ກໍ່ໄຟ ເພາະວ່າຍຸງຫຼາຍ. ນີ້ຄືເຕີມຄົນດອຍຈະກຽມພ້ອມຈະເດີນທາງແລ້ວເດ້ທຸກຄົນ. ເອົາ ຄົມຈະເດີນທາງເດ້ ກະເປົາເຮົາເກັບອູເປັນທີ່ຮຽບຮ້ອຍແລ້ວ. ໂອ້ໂຫ ຫິວກໍຫິວເດ້ ເມື່ອຍກໍເມື່ອຍເດ້ຕອນນີ້ນະ. ຕາມຫ້ວຍ ໂອ້ ກະປູ ເຮີ້ຍ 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 ຈີ່ກະປູນະ ຈັບຈີ່ນະ ໄວ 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 ກະປູຫີນ. ເອີ ຈີ່ເລີຍນີ້. ໂອ້ ລະວັງເດ້ ມັນເຂົ້າໄວອີ່ຫຼີເດ້. ໄວ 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 ຈັບເລີຍ. ໂອ້ ມານອີກແລ້ວທຸກຄົນ ບຸບຍັບ. ກະປູຫີນບໍ ຫຼືກະປູແດງ? ກະປູຫີນເນາະ. ພໍໄດ້ຫິວໆຫັ້ນ ຈີ່ກິນເລີຍ ໝົກເລີຍ ຄາວດຽວມັນກໍສຸກເດ້. ພໍດີເຮົາຍັງເກັບເຄື່ອງ ມ້ຽນເຄື່ອງກ່ອນ. ນີ້ ເອົາ ນີ້ ໂອ້ ທຸກຄົນ ຕອນນີ້ຈະດຶກດື່ນເດ້ ໄດ້ຢູ່ຫວ່າງປະມານ 10 ໂມງປາຍ ຫຼືວ່າ 11 ໂມງເດ້ຕອນນີ້ເດ້. ເປີດໄຟແດ່ ໄຟແສງໂຊລາເຊວໃຫ້ແດ່. ນີ້ລະ ເອົາ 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 ມາ ຂໍຢືມແດ່. ນີ້ ຕອນນີ້ລະ ທີມງານເຮົາກະກໍ່ໄຟຄືເກົ່າ. ຈັກໜ້ອຍທຸກຄົນກໍຊິວ່າ ໂອ້ຍ ພວກນີ້ໄປໃສກໍມີແຕ່ກໍ່ໄຟ. ນີ້ ມື້ນີ້ເຮົາຈະນອນຕາກຈັ່ງຊີ້ເລີຍເດ້ເນາະ. ມື້ອື່ນເຊົ້າຊິອັບເດດທີ່ພັກເຮົາບ່ອນນີ້. ໂອ້ ນີ້ປະມານນີ້ໄດ໋. ແລ້ວກໍອັນນີ້ຈະເປັນອູຂອງຄົມ ສ່ວນພໍ່ກະໂດມັດມາຫາຕົວນີ້. ໂອ້ ເປັນທີ່ຮຽບຮ້ອຍແລ້ວ ມັດ. ອໍ ແລ້ວກະອູຕົວນີ້ກະນ້ອງຊາຍເນາະ ແລ້ວຕົວນີ້ກໍຄືເຕີມຄົນດອຍ ແລ້ວກໍຢູ່ຂ້າງກາງນີ້ກໍຈະເປັນໄຟເຮົາ. ໂອ້ ຫຼັງຈາກເຮົາກັບມາແຕ່ພຸ້ນ ແຕ່ແຄມເກົ່າເຮົາ ຫຼືວ່າທີ່ພັກເຮົາ ແລ້ວເຮົາໂຄ້ງໄປເນາະ ຊອກຂຽດ ຂຽດກໍໄດ້ຢູ່ເດ້ ແຕ່ວ່າຢູ່ໃສວະ ຢູ່ກະເປົາພຸ້ນ ເອົາໄວ້ເບິດແລ້ວເນາະ ມື້ອື່ນເຊົ້າຈຶ່ງເບິ່ງ. ຕອນນີ້ເຮົາເກັບໄວ້ແລ້ວ. ໂອ້ ວັງເວແດ່ ຢ້ານຝົນຕົກແດ່ເນາະ ແຕ່ວ່າກະເພິ່ນວ່າ ບໍ່ເປັນຫຍັງ ໜ້າຈະບໍ່ຕົກ. ເອົາ ທຸກຄົນ ສຳລັບຄລິບນີ້ກະຄົມວ່າຂໍສິ້ນສຸດພຽງເທົ່ານີ້ນະເນາະ. ເຮົາຈະນອນພັກຜ່ອນກ່ອນເນາະ ເນື່ອງຈາກວ່າເຮົາເດີນທາງກະກັບມາກະເມື່ອຍແດ່ຈັກໜ່ອຍເນາະ. ເອົາ ນີ້ ມັນກະເມື່ອຍແຮງເນາະ. ຕອນນີ້ປະມານ 11 ໂມງ ຊິເຂົ້າ 12 ໂມງແລ້ວ ກໍອ່ອນເພຍ ເຂົ້າກໍບໍ່ໄດ້ກິນເນາະ ເອົາໄວ້ມື້ອື່ນເຊົ້າເນາະ ຈຶ່ງຕົ້ມເຂົ້າປຽກ. ເຮົາວ່າມື້ອື່ນເຊົ້າຊິກິນຕົ້ມເຂົ້າປຽກໄດ໋ເນາະ ເຮົານອນເອົາແຮງກ່ອນນະ. ຕອນນີ້ ໂອ້ຍ ເມື່ອຍແຮງທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຂໍອວຍພອນທຸກຄົນນອນຫຼັບຝັນດີເນາະ. ຜູ້ໃດທີ່ຫາກະເບິ່ງຕອນເວັນເນາະ ກໍຂໍໃຫ້ທຸກຄົນນັ້ນຢູ່ດີມີແຮງເນາະ. ສຳລັບຄົມເນາະ ໃນຄືນນີ້ກໍຂໍນອນກ່ອນເນາະ. ບາຍບາຍທຸກຄົນ ໄວ້ພົບວິດີໂອຖັດໄປ ຫຼືວ່າມື້ອື່ນເຊົ້າ.